ທາງນີ້ກໍອາດຈະສູງໜ້ອຍໜຶ່ງ ເພາະວ່າທາງນີ້ດິນມັນຕ່ຳ ພີ່ນ້ອງເອີຍເນາະ. ກໍຄືເຮົາຈະເຮັດເອງ ຄ່ອຍເຮັດຄ່ອຍໄປຫັ້ນນະເນາະ. ໂຕໃດທີ່ວ່າວຽກມັນໜັກ ກໍຄືເຮົາຕ້ອງໄດ້ໄປຂໍຊາວບ້ານເພິ່ນ ໃຫ້ເພິ່ນມາຊ່ວຍ ແລ້ວກໍ ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະພີ່ນ້ອງ. ກະມື້ນີ້ພີ່ນ້ອງເອີຍເນາະ ເປີດຄລິບມາກະມາຢູ່ທີ່ນີ້ ພົມແດນລາວໄທພີ່ນ້ອງເອີຍເນາະ. ທາງໜ້າກະເປັນແມ່ນ້ຳຂອງ ຟາກນີ້ກະເປັນຝັ່ງລາວ ຝັ່ງນັ້ນກະເປັນຝັ່ງໄທພີ່ນ້ອງເອີຍເນາະ. ນີ້ກະມື້ນີ້ກະຍັງມາຢູ່ນີ້ ບ່ອນຄູດອຍເຮັດເຮືອນເນາະ ບ່ອນທີ່ວ່າຄູດອຍກຳລັງຈະສ້າງຫໍສ້າງເຮືອນພີ່ນ້ອງເອີຍເນາະ. ຄືເກົ່າຄືເດີມ ກະຄືມື້ວານພີ່ນ້ອງ ມີແຕ່ອ້າຍນ້ອງນຳກັນສີ່ຫ້າຄົນພີ່ນ້ອງເນາະ ກະມາຂຸດບ່ອນຕັ້ງເສົາ ແລ້ວກະຕັ້ງເສົາ ແຕ່ວ່າມັນບໍ່ແລ້ວພີ່ນ້ອງເນາະ. ມື້ວານກະຄືເຮັດໄດ້ແຕ່ເຈັດເສົາພີ່ນ້ອງ ມັນບໍ່ແລ້ວ. ແລ້ວກະມື້ນີ້ກະມາສືບຕໍ່ເນາະ. ນີ້ ດຽວນີ້ກະຄືເສົາແຕ່ລະຕົ້ນກະຄືຕັ້ງຂຶ້ນເປັນທີ່ຮຽບຮ້ອຍພີ່ນ້ອງ ສະເພາະເຮືອນໃຫຍ່ເນາະ. ດຽວນີ້ຍັງແຕ່ອີກສີ່ເສົາກະຄືເຮືອນຄົວ ແຕ່ວ່າເຮືອນຄົວກະຍັງບໍ່ໄດ້ຄິດໄລ່ເທື່ອວ່າຈະຕັ້ງທາງໃດຫັ້ນນະເນາະ. ກະຄືໂຕນີ້ຖືວ່າເປັນເຮືອນໃຫຍ່ພີ່ນ້ອງເນາະ. ນີ້ ທັງໝົດມີຢູ່ 12 ເສົາ ເສົາສູງ 12 ເສົາພີ່ນ້ອງເນາະ. ແລ້ວກະເສົາທາງໜ້າ ຄືໂຕນີ້ເປັນເສົາລະບຽງເນາະ ເສົາລະບຽງນີ້ສາມເສົາ. ນີ້ກະຫາຕັ້ງເສົາແລ້ວພີ່ນ້ອງ ແລ້ວກະຫາກິນເຂົ້າກິນນ້ຳເນາະ. ນີ້ກະມື້ນີ້ຄູດອຍກະໄປຫາ ກະຄືຄົນໃນບ້ານຫັ້ນແຫຼະພີ່ນ້ອງເນາະ ຫາຍາດຕິພີ່ນ້ອງນັ້ນແຫຼະ ມາຊ່ວຍຍົກເສົາພີ່ນ້ອງເອີຍເນາະ. ເພາະວ່າວຽກໂຕນີ້ກະຄືເຮົາເຮັດສອງສາມຄົນມັນບໍ່ໄດ້ພີ່ນ້ອງ ບໍ່ຄືວຽກທີ່ວ່າຕອນທີ່ວ່າເຮົາກໍ່ ຕອນທີ່ວ່າເຮົາໂບກເນາະ ມັນເປັນວຽກໜັກ ມັນເປັນວຽກທີ່ວ່າເຮົາຕ້ອງໄດ້ໃຊ້ແຮງຄົນທີ່ວ່າຍົກເສົາໂຕນີ້ຂຶ້ນພີ່ນ້ອງເອີຍເນາະ. ຕ້ອງຂໍໂທດຂໍອະໄພເນາະພີ່ນ້ອງເນາະ ຄູດອຍເປັນຫວັດ. ນີ້ ຄືຄູດອຍໄດ້ວ່າຫັ້ນແຫຼະ ມັນເປັນວຽກທີ່ວ່າໜັກ ກະເສົາໜຶ່ງນີ້ຢ່າງໜ້ອຍມັນຕ້ອງໃຊ້ຄົນນີ້ປະມານຫົກ ເຈັດ ແປດຄົນແບບນີ້ນະ ມັນຈຶ່ງຈະຍົກຂຶ້ນພີ່ນ້ອງເນາະ. ເພາະວ່າເສົາໂຕນີ້ມັນເປັນເສົາທີ່ວ່າໃຫຍ່. ນີ້ກະເສົາທາງໜ້າໂຕນີ້ ເສົາລະບຽງໂຕນີ້ກະຄືລວງສູງ ຫຼືວ່າລວງຍາວນີ້ກະຄື 3 ແມັດ 50 ເນາະ. ແລ້ວກະເສົາທີ່ວ່າຢູ່ໃນເຮືອນໂຕນີ້ ນີ້ ໂຕນີ້ເປັນເສົາ 4 ແມັດ 50 ພີ່ນ້ອງເນາະ. ແຕ່ວ່າບໍ່ຮູ້ວ່າຝັ່ງໄທເຂົາຈະຄິດໄລ່ເປັນແບບໃດ ແຕ່ວ່າຢູ່ຝັ່ງລາວກະສ່ວນຫຼາຍກະຄິດໄລ່ເປັນແມັດພີ່ນ້ອງເນາະ. ນີ້ ດຽວນີ້ກະຄືຕັ້ງເປັນທີ່ຮຽບຮ້ອຍ ແລ້ວກະຖອກຕີນເສົາແບບນີ້ພີ່ນ້ອງເນາະ. ນີ້ ຕັ້ງແລ້ວກະເຮົາຖອກກະຄືປະສົມປູນ ຫຼືວ່າຊີເມັນ ຊີມັງເນາະພີ່ນ້ອງເນາະ. ນີ້ ຖອກໃສ່ເປັນທີ່ຮຽບຮ້ອຍ ແລ້ວກະເອົາໄມ້ຄ້ຳໄວ້. ດຽວຖ້າປູນມັນແຫ້ງເນາະພີ່ນ້ອງເນາະ ກະຄືຖ້າປູນມັນແຂງແລ້ວກະຈະໄດ້ເອົາໄມ້ຕຳນີ້ອອກ ແລ້ວກະຈະໄດ້ ກະຄືກໍ່ຄານພີ່ນ້ອງເນາະ. ທາງລຸ່ມນີ້ກະໜ້າຈະປະມານນີ້ພີ່ນ້ອງເນາະ ກໍ່ຄານຂຶ້ນນີ້ ບ່ອນສາຍພຽກເນາະ. ນີ້ ນີ້ ແຕ່ວ່າດຽວນີ້ກະຄືຫາຕັ້ງຂຶ້ນແລ້ວ ແຕ່ວ່າປູນມັນຍັງບໍ່ແຂງເທື່ອ ກະເລີຍເອົາໄມ້ນີ້ຄ້ຳໄວ້ກ່ອນເນາະ. ກະມື້ນີ້ກະມີຫຼາຍຄົນຢູ່ພີ່ນ້ອງ ທີ່ວ່າມາຊ່ວຍຄູດອຍນະ ກະເປັນຍາດຕິພີ່ນ້ອງນີ້ແຫຼະ ຄົນໃນບ້ານນີ້ແຫຼະເນາະ ກະມາຢູ່ຫົກເຈັດຄົນນີ້ແຫຼະມື້ນີ້ນະ. ນີ້ກະເລີ່ມເຮັດໄປລະພີ່ນ້ອງເອີຍ ເຮັດໄປທີລະນິດທີລະໜ້ອຍເນາະ. ກະບໍ່ຮູ້ວ່າຈັກມື້ຈັກວັນ ຈັກເດືອນຈັກປີມັນຊິແລ້ວ ແຕ່ວ່າເຮົາເຮັດໄດ້ສ່ຳໃດກ່ອນ ເຮົາກະເຮັດໄປສ່ຳນັ້ນກ່ອນພີ່ນ້ອງເອີຍເນາະ. ໂຕນີ້ຫຼັງຈາກເຮົາກໍ່ເສົາ ເອົາເສົາຕັ້ງຂຶ້ນ ແລ້ວກະເຮົາກໍ່ຄານເນາະ ເທຄານ. ຫຼັງຈາກແລ້ວຄານແລ້ວແມ່ນເຮົາຕ້ອງໄດ້ທາດິນພີ່ນ້ອງເນາະ ເອົາດິນມາຖົມຂຶ້ນໃຫ້ມັນສູງ ໃຫ້ມັນພຽງ. ນີ້ ພຽງບ່ອນນີ້ພີ່ນ້ອງເນາະ. ນີ້ບ່ອນໝາຍ ກະຍົກພື້ນປະມານ 50 ເຊັນ ແຕ່ວ່າໂຕນີ້ດິນຂອງເຮົາມັນບໍ່ພຽງ ທາງລຸ່ມນີ້ກະໜ້າຈະຮອດຢູ່ປະມານ 70-80 ເຊັນນີ້ເນາະ ແຕ່ວ່າທາງເທິງມັນຈະປະມານ 50 ເຊັນພີ່ນ້ອງເອີຍ. ນີ້ກະມື້ວານເຮົາບໍ່ມີຄົນ ເຮົາຕັ້ງແຕ່ ກະຄືສີ່ແຈກັບເສົາທີ່ວ່າເປັນລະບຽງເນາະພີ່ນ້ອງເນາະ. ນີ້ ໂຕນີ້ເປັນເສົາທີ່ວ່າເຮົາຕັ້ງມື້ວານ ກະແຂງເປັນທີ່ຮຽບຮ້ອຍເນາະ. ນີ້ ໂອເຄເນາະ ດຽວເປັນຈັ່ງໃດຕອນແລງ ແລ້ວກະເຮົາເຮັດອັນໃດຕື່ມ ດຽວຄູດອຍຄ່ອຍມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ ວ່າເຮືອນຄູດອຍມັນຈະໄປຮອດຂັ້ນໃດຫັ້ນນະເນາະ. ກະຄິດວ່າອີກບໍ່ດົນ ອີກຈັກປີໜຶ່ງສອງປີ ຄວາມຝັນກະໜ້າຈະເປັນຈິງເນາະພີ່ນ້ອງເນາະ. ຄວາມຝັນຂອງນ້ອງພິງກະຄືຢາກມີເຮືອນເປັນຂອງຕົວເອງເນາະ. ກະດຽວນີ້ກະກຳລັງສ້າງ ກຳລັງເຮັດ ກະບໍ່ຮູ້ວ່າມື້ໃດມັນຊິແລ້ວເນາະ. ດຽວນີ້ຕາເວັນກະແດງໆ ພີ່ນ້ອງເນາະ. ນີ້ ປູ້ນ ກຳລັງຊິຕົກດິນພີ່ນ້ອງເອີຍເນາະ. ແຕ່ວ່າເຮືອນຂອງເຮົາກະຍັງບໍ່ທັນແລ້ວພີ່ນ້ອງເນາະ. ກະຄືຫຼັງຈາກຕອນເຊົ້າເຮົາຍົກເສົາຂຶ້ນ ຫຼືວ່າຕັ້ງເສົາຂຶ້ນແລ້ວເປັນທີ່ຮຽບຮ້ອຍພີ່ນ້ອງເນາະ ແລ້ວກະກິນເຂົ້າກິນນ້ຳ ແລ້ວກະພັກຜ່ອນ. ຫຼັງຈາກພັກຜ່ອນແລ້ວກະຄືເຮົາກໍ່ຄານພີ່ນ້ອງເນາະ. ນີ້ ກໍ່ຄານຂຶ້ນມາ ນີ້ ໂຕນີ້ເປັນທາງຫຼັງ ກະຄືແລ້ວເປັນທີ່ຮຽບຮ້ອຍເນາະ. ນີ້ ທາງຂ້າງກະແລ້ວເປັນທີ່ຮຽບຮ້ອຍພີ່ນ້ອງເນາະ. ນີ້ ໂຕນີ້ກະຈະເປັນລະບຽງໜ້າ ກະກໍ່ເປັນທີ່ຮຽບຮ້ອຍເນາະ. ນີ້ ເຄື່ອງໄມ້ເຄື່ອງມືກະສະເລີຍພີ່ນ້ອງ ຢູ່ແຖວນີ້. ນີ້ ໂຕນີ້ກະຈະເປັນທາງໜ້າພີ່ນ້ອງເອີຍ. ນີ້ ທາງນີ້ກະຄືຍັງບໍ່ທັນແລ້ວເທື່ອເນາະ. ນີ້ ໂຕນີ້ເຮົາຍັງຂຸດປະ ແຕ່ວ່າຍັງບໍ່ທັນໄດ້ກໍ່ເທື່ອ. ນີ້ ຕອນນີ້ກະຄືກຳລັງກິນເຂົ້າກິນນ້ຳຕອນແລງ. ສະມາຊິກທີ່ມາຊ່ວຍເຮົາມື້ນີ້ກະມີຢູ່ສີ່ ສາມ ຫ້າ ເຈັດ ແປດຄົນ. ຂອງກິນຫຼາຍຢ່າງຢູ່. ມີທັງຜູ້ຍິງທັງຜູ້ຊາຍ ມາຊ່ວຍກັນພີ່ນ້ອງເອີຍ. ນີ້ ທາງນີ້ກະຈະເປັນວິວງາມໆ ຄືເກົ່າຄືເດີມພີ່ນ້ອງເອີຍເນາະ ແຄມແມ່ນ້ຳຂອງ. ນີ້ ກະໂຕນີ້ເນາະພີ່ນ້ອງ ຫຼັງຈາກທີ່ວ່າເຮົາກໍ່ໂຕນີ້ເນາະ ນີ້ ເຮົາກໍ່ຄານຮອດບ່ອນນີ້ເນາະ ແລ້ວຫຼັງຈາກນັ້ນກະຄືເຮົາຕ້ອງ ກະຄືເຮັດຄານຕື່ມພີ່ນ້ອງເນາະ. ໝາຍຄວາມວ່າບ່ອນນີ້ເຮົາຈະເຮັດເຫຼັກເນາະ ເຮັດເຫຼັກຢູ່ບ່ອນນີ້ເນາະ ນີ້ ເຮັດເຫຼັກແລ້ວກະໃສ່ປອກໃສ່ມັນຢ່າງດີດັກເນາະ ແລ້ວກະຕີແບບຂຶ້ນຮອດເທິງພີ້ເນາະ ພີ່ນ້ອງເນາະ. ນີ້ ບ່ອນທີ່ວ່າເຮົາໝາຍ ຕີແບບຂຶ້ນຮອດເທິງພີ້ ແລ້ວກະຈະຖອກຄານພີ່ນ້ອງ ເພື່ອທີ່ວ່າໃຫ້ມັນໜາແໜ້ນເນາະ ເພາະວ່າໂຕນີ້ເຮົາກໍ່ແບບນີ້ມັນບໍ່ໜາແໜ້ນເນາະພີ່ນ້ອງເນາະ. ກະຄືໂຕນີ້ມັນເຮົາກໍ່ຂຶ້ນຮອດບ່ອນນີ້ ແລ້ວກະເຮົາຈະເຮັດຄານແບບວ່າໃສ່ເຫຼັກໃຫ້ມັນໜາແໜ້ນເລີຍເນາະ. ທາງນີ້ກະຄືກັນເນາະ ນີ້ ທາງນີ້ນີ້ ເຮົາກໍຈະໃສ່ຄານ ນີ້ ກໍຈະເຮັດຄານຂຶ້ນມາຮອດປະມານນີ້ພີ່ນ້ອງເນາະ. ຈາກບ່ອນທີ່ວ່າເຮົາກໍ່ນີ້ນະ ເຮົາກໍຈະເອົາໄມ້ແບບໂຕນີ້ເນາະ ນີ້ ເອົາໄມ້ແບບໂຕນີ້ ແລ້ວກໍເອົາມາໃສ່ນີ້ ຕີແບບ ແລ້ວກໍຖອກຄານພີ່ນ້ອງເອີຍເນາະ. ນີ້ ທາງນີ້ກໍຈະສູງໜ້ອຍໜຶ່ງ ເພາະວ່າທາງນີ້ມັນ ດິນມັນຕ່ຳພີ່ນ້ອງເອີຍເນາະ. ທາງນີ້ນີ້ປະມານສີ່ກ້ອນເນາະ ຖ້າເຮົາເທຄານຂຶ້ນຮອດເທິງນີ້ ກະຈະປະມານສີ່ກ້ອນດິນບລັອກພີ່ນ້ອງເນາະ. ນີ້ ກະເລີ່ມເຮັດໄປເທື່ອລະໜ້ອຍພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າເຮົາກໍ່ຄານໄດ້ແລ້ວນະພີ່ນ້ອງ ທາງນັ້ນແລ້ວ ແລ້ວກະເຮົາກໍອາດຈະຕີແບບ ແລ້ວກະເທຄານ ເທຄານແລ້ວ ແລ້ວກະຈະທາ ກໍຄືເອົາດິນພີ່ນ້ອງເນາະ ເພາະວ່າດຽວນີ້ບັນຫາຂອງເຮົາກໍຄືເປັນດິນນີ້ແຫຼະ ທີ່ວ່າມັນບໍ່ມີຫັ້ນນະ. ເພາະວ່າດິນເຮົາຈະໃສ່ສະເໝີຕົວນີ້ເລີຍພີ່ນ້ອງເນາະ. ສົມມຸດວ່າເຮົາເທແບບມັນຮອດບ່ອນນີ້ເນາະ ເຮົາເທຄານ ບໍ່ແມ່ນເທແບບເນາະ ເທຄານມັນຮອດບ່ອນນີ້ພີ່ນ້ອງເນາະ ແລ້ວກໍດິນເຮົາກໍຕ້ອງໃສ່ໃຫ້ມັນສະເໝີບ່ອນນີ້ເນາະ. ກະຄ່ອຍໆເຮັດ ຄ່ອຍໆໄປເນາະ. ນີ້ ປາໂທ້ ຖືວ່າເປັນວຽກໜັກພີ່ນ້ອງເອີຍເນາະ ສອງມື້ ເພາະວ່າກໍຄືພໍ່ແມ່ພີ່ນ້ອງໄດ້ຮູ້ແຫຼະ ຄູດອຍບໍ່ໄດ້ຢູ່ບ້ານເນາະ ແລ້ວກະຊ່ວງທີ່ວ່າເພິ່ນແປງຫໍແປງເຮືອນ ແລ້ວກະຄູດອຍບໍ່ໄດ້ຢູ່ບ້ານ ແລ້ວກະບໍ່ໄດ້ໄປຊ່ວຍເພິ່ນເນາະ. ແລ້ວກະບັດນີ້ຄູດອຍມາເຮັດເຮືອນຢູ່ບ້ານ ມາເຮັດບ້ານຢູ່ບ້ານນີ້ແຫຼະເນາະ. ແລ້ວກະມັນບໍ່ມີຄົນທີ່ວ່າມາຊ່ວຍຄູດອຍ ເພາະວ່າຄູດອຍກະຍັງບໍ່ໄດ້ໄປຊ່ວຍຄົນອື່ນຫັ້ນເນາະ. ເພາະວ່າສ່ວນຫຼາຍຄູດອຍກະຕອນນັ້ນກໍຄືເຂົ້າໂຮງຮຽນກໍຍັງນ້ອຍ ແລ້ວກະຫຼັງຈາກຈົບໂຮງຮຽນສາມັນ ແລ້ວກະໄປຮຽນຕໍ່ ໄປຮຽນຕໍ່ກັບມາ ແລ້ວກະໄປເປັນຄູອາສາຢູ່ທີ່ເມືອງຜາອຸດົມເນາະພີ່ນ້ອງເນາະ. ໄດ້ຢູ່ 9 ປີ ແລ້ວກະ ເພາະວ່າບໍ່ໄດ້ຢູ່ບ້ານຫັ້ນນະ ແລ້ວກະເປັນໝູ່ເປັນຄູ່ ຫຼືວ່າແມ່ນຊາວບ້ານ ເພິ່ນບໍ່ ກໍຄືເພິ່ນເຮັດວຽກເຮັດຫໍເຮັດເຮືອນ ແລ້ວກະຄູດອຍບໍ່ໄດ້ຊ່ວຍເພິ່ນຫັ້ນນະພີ່ນ້ອງເນາະ. ແລ້ວກະເລີຍເຮັດໃຫ້ຄູດອຍບໍ່ມີແຮງງານທີ່ວ່າຈະມາຊ່ວຍຫັ້ນນະເນາະ. ກະຕາມນີ້ທີ່ວ່າມາມື້ນີ້ຫັ້ນ ກໍຄືຄູດອຍໄດ້ໄປຂໍເພິ່ນຢູ່ເຮືອນພີ່ນ້ອງເນາະ. ກໍຄືມື້ວານຫັ້ນເຮົາຍົກເສົາເຮືອນນີ້ ກໍຄືເຮົາຕັ້ງເສົາເຮືອນນີ້ໄດ້ແຕ່ເຈັດເສົາ ເພາະວ່າມັນໜັກ ມັນບໍ່ແລ້ວພີ່ນ້ອງເນາະ. ແລ້ວກະຄູດອຍກໍກັບ ແລ້ວກະໄປຂໍ ກໍຄືນີ້ ຄືຊາວບ້ານນັ້ນແຫຼະ ຍາດຕິພີ່ນ້ອງນັ້ນແຫຼະ ຢູ່ໃນບ້ານນັ້ນແຫຼະ ບອກວ່າມາຊ່ວຍຕັ້ງເສົາເຮືອນແດ່ ເພາະວ່າຍົກມັນບໍ່ແພ້ນະເນາະ. ແລ້ວເພິ່ນກໍມາ ນີ້ ແລ້ວກະຊິຈ້າງເນາະພີ່ນ້ອງເນາະ. ຖ້າຫາກວ່າເຮົາມີເງິນນີ້ ກໍຄືເຮົາຈ້າງເພິ່ນນີ້ມັນສະບາຍພີ່ນ້ອງ ເພິ່ນເຮັດໃຫ້ໝົດອັນນັ້ນເນາະ. ແຕ່ວ່າເຮົາມັນບໍ່ມີງົບໃນສ່ວນໂຕນີ້ ກໍຄືເຮົາຈະເຮັດເອງ ຄ່ອຍເຮັດຄ່ອຍໄປຫັ້ນນະເນາະ. ໂຕໃດທີ່ວ່າວຽກມັນໜັກ ກໍຄືເຮົາຕ້ອງໄດ້ໄປຂໍຊາວບ້ານເພິ່ນ ໃຫ້ເພິ່ນມາຊ່ວຍ ແລ້ວກະຖ້າຫາກວ່າເທື່ອໜ້າເພິ່ນເຮັດຂອງເພິ່ນ ແລ້ວກະຖ້າຫາກວ່າເພິ່ນເຮັດເອົາຄົນດຽວຫັ້ນນະ ເພິ່ນມີວຽກມີການມີຫຍັງ ເຮົາກໍໄປຊ່ວຍເພິ່ນຫັ້ນນະພີ່ນ້ອງເນາະ. ແຕ່ວ່າປັດຈຸບັນກໍຄືດຽວນີ້ຄູດອຍເຮັດກໍຄືບໍ່ມີຄົນເລີຍພີ່ນ້ອງເນາະ. ກໍຄືຍົກເສົາໂຕນີ້ເນາະ ກໍຄືຕັ້ງເສົາໂຕນີ້ໃຊ້ເວລາຢູ່ສອງມື້ພີ່ນ້ອງເນາະ. ປາໂທ້ ເກືອບຕາຍ ແອວຂອງຄູດອຍນີ້ເກືອບຫັກພີ່ນ້ອງ ເພາະວ່າແບກເສົາໂຕນີ້ມັນບໍ່ແມ່ນຂອງງ່າຍພີ່ນ້ອງ. ກໍຄືເສົານີ້ເປັນເສົາ 4 ແມັດ 50 ຫຼືວ່າ 4 ແມັດເຄິ່ງພີ່ນ້ອງ ມັນຍາວແລ້ວກໍມັນໜັກຫັ້ນນະ. ນີ້ ໜ້າເສົາໂຕນີ້ ກະບໍ່ຮູ້ວ່າມັນເປັນໜ້າຫຍັງພີ່ນ້ອງເນາະ. ດຽວຄູດອຍຈະແທກໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ເປັນໜ້າ 15 ຫຼືວ່າໜ້າ 18 ນັ້ນແຫຼະ ຕາມຄູດອຍເບິ່ງເນາະ. ນີ້ ໜ້າ 15 ພີ່ນ້ອງເນາະ. ນີ້ ໜັກເຕີບ. ໂອ້ຍ ໂທ້ ກະບໍ່ຮູ້ວ່າມັນຈະໃຊ້ເວລາດົນສ່ຳໃດ ມັນຈຶ່ງຊິແລ້ວຫັ້ນນະພີ່ນ້ອງເອີຍເນາະ. ເພາະວ່າໂຕນີ້ກະເປັນ ໂຕນີ້ເປັນລະບຽງ ໂຕນີ້ເປັນຫ້ອງນອນຟາກພີ້ເນາະພີ່ນ້ອງ. ທາງນັ້ນເປັນຫ້ອງໂຖງເນາະ ແລ້ວກະຫ້ອງສຸດພຸ້ນຈະເປັນຫ້ອງນ້ຳພີ່ນ້ອງເນາະ. ກະທາງນັ້ນກະຈະເປັນແບບວ່າເປັນເຮືອນຄົວ ບ່ອນປະຕູ້ເຢັນ ປະຖ້ວຍ ປະບ່ວງຫັ້ນນະເນາະ. ນີ້ ມັນຈະມີຢູ່ສາມລັອກເນາະພີ່ນ້ອງ ສາມຫ້ອງແບບນີ້ຫັ້ນນະ. ກໍຄືມັນມີສີ່ລັອກ ແຕ່ວ່າໂຕນັ້ນເປັນລະບຽງ ໂຕນີ້ກໍເປັນຫ້ອງນອນ ຟາກນັ້ນກໍຈະເປັນຫ້ອງໂຖງພີ່ນ້ອງເນາະ. ໂຕນີ້ກໍຈະເປັນຫ້ອງນອນ ແລ້ວກໍຟາກນີ້ກໍຈະເປັນ ບ່ອນນີ້ກໍຈະເປັນຫ້ອງນ້ຳເນາະ ແລ້ວກໍທາງນັ້ນກໍຈະເປັນເຮືອນຄົວຫັ້ນນະ. ນີ້ ກະບໍ່ໄດ້ໃຫຍ່ ບໍ່ໄດ້ນ້ອຍພີ່ນ້ອງເນາະ ກະທຳມະດາ. ຈະວ່ານ້ອຍກໍບໍ່ນ້ອຍ ຈະວ່າໃຫຍ່ກໍບໍ່ໃຫຍ່ເນາະ ກະທຳມະດາ ພໍຢູ່ໄດ້ພີ່ນ້ອງ. ພໍທີ່ວ່າເປັນຄອບຄົວນ້ອຍໆເນາະ ກໍຄືສາມສີ່ພໍ່ແມ່ລູກຫັ້ນຢູ່ໄດ້ພີ່ນ້ອງເນາະ. ກໍຄືຫ້ອງນີ້ ຄູດອຍຈະເຮັດຫ້ອງນອນປະມານສາມຫ້ອງພີ່ນ້ອງເອີຍເນາະ. ແຕ່ວ່າແບບເຮືອນກໍຍັງບໍ່ທັນໄດ້ມີເທື່ອເນາະ ແຕ່ວ່າຈະຕັດເປັນຫຼັງຄາໂມເດີນ ແຕ່ວ່າຍັງບໍ່ຮູ້ວ່າມັນຈະເປັນໂມເດີນແບບສະໄຕໃດ ພາະວ່າມັນມີຫຼາຍແບບ ທີ່ວ່າຄູດອຍເຫັນຄືຕາມເຟສບຸກ ຕາມທີ່ວ່າເພິ່ນເອົາລົງຫັ້ນນະ ກະເປັນສະໄຕໂມເດີນ ກະມັນມີຫຼາຍແບບຫຼາຍຢ່າງພີ່ນ້ອງເນາະ. ແຕ່ວ່າໂຕນີ້ຄູດອຍກະຍັງບໍ່ຮູ້ວ່າຈະຕັດຫຼັງຄາແບບໃດຫັ້ນນະເນາະ. ນີ້ ໂຕນີ້ກະພັກກິນເຂົ້າກິນນ້ຳ ຈັກເລັກຈັກນ້ອຍພີ່ນ້ອງເອີຍ. ນີ້ ປາໂທ້ ວິວທິວທັດທຳມະຊາດ ກໍຄືສຸດຍອດເລີຍພີ່ນ້ອງ ໃນຍາມແລງ. ກໍຄືຄູດອຍໄດ້ວ່າເນາະ ຖ້າຫາກວ່າຕໍ່ໜ້ານີ້ ຖ້າຫາກວ່າມີເງິນນີ້ກໍຄືເຮັດຄານ ເຮັດອັນບ່ອນຊົມວິວຢູ່ເທິງນີ້ພີ່ນ້ອງເນາະ. ເຮັດບ່ອນຊົມວິວເທິງນີ້ເນາະ ເຮັດກໍຄືລະບຽງ ນີ້ ຖ້າເຮັດລະບຽງຢູ່ເທິງນີ້ ເຮັດດາດຟ້າຢູ່ເທິງນີ້ ເອົາໄວ້ຊົມວິວຢູ່ຝັ່ງໄທ ຢູ່ແຄມແມ່ນ້ຳຂອງນີ້ ກໍຄືສຸດຍອດພີ່ນ້ອງ ຄວາມທີ່ວ່າມັນຊິງາມຫັ້ນນະ. ນີ້ ທາງນີ້ກໍແຄມແມ່ນ້ຳຂອງ ໂອ້ໂທ້ ສຸດຍອດເລີຍ. ວິວທິວທັດທຳມະຊາດຄືງາມອີ່ຫຼີພີ່ນ້ອງເອີຍເນາະ. ກະຈະປະມານນີ້ເນາະພີ່ນ້ອງ ສຳລັບມື້ນີ້ເນາະ ກະຄືເຮົາມາສານຕໍ່ຕັ້ງເສົາເຮືອນໃຫ້ມັນແລ້ວມື້ນີ້ ແລ້ວກະມື້ນີ້ກະຄືເຮັດຄານເຮືອນພີ່ນ້ອງເນາະ. ກໍຄືກໍ່ຄານເຮືອນມັນຍັງບໍ່ທັນແລ້ວ ກະຄິດວ່າມື້ອື່ນຈະກໍ່ໃຫ້ມັນແລ້ວ ຫຼັງຈາກນັ້ນກະຈະຕີແບບ ແລ້ວກະຈະຖອກຄານໃຫ້ມັນແລ້ວ ຫຼັງຈາກນັ້ນກະຄືຈະທາດິນ ກະຄືຄູດອຍໄດ້ວ່າແຫຼະ ຄ່ອຍໆເຮັດເທື່ອລະໜ້ອຍ ຄ່ອຍໆເຮັດທີລະຢ່າງ. ເຮົາຈະເຮັດບາດດຽວ ຫຼືວ່າເຮົາຈະຈ້າງຄົນອື່ນມາເຮັດ ແລ້ວກະໃຫ້ມັນແລ້ວບາດດຽວ ກໍຄືພໍ່ແມ່ພີ່ນ້ອງໄດ້ຮູ້ແຫຼະ ເຮົາເປັນຄົນທີ່ວ່າບໍ່ມີງົບ ເຮົາທັງຊອກ ແລ້ວກໍທັງເຮັດໄປນຳຫັ້ນນະພີ່ນ້ອງເນາະ. ມັນແລ້ວສ່ຳໃດເຮົາເອົາສ່ຳນັ້ນໄປກ່ອນເນາະ ບໍ່ຮູ້ວ່າມັນຈະໃຊ້ເວລາ ຄືຄູດອຍໄດ້ວ່າແຫຼະ 1 ເດືອນ 2 ເດືອນ 3 ເດືອນ 4 ເດືອນ ຫຼືວ່າ 1 ປີ 2 ປີ 3 ປີ ກໍຍັງບໍ່ທັນໄດ້ຮູ້ພີ່ນ້ອງເອີຍ. ຖ້າຫາກວ່າມັນແລ້ວມື້ໃດຕົວນັ້ນ ກໍເຮົາກໍປ່ອຍໃຫ້ມັນເປັນເລື່ອງອະນາຄົດ ແຕ່ວ່າປັດຈຸບັນກໍຄືເຮົາມີສ່ຳໃດເຮົາກໍເຮັດໄປສ່ຳນັ້ນກ່ອນເນາະ ພໍທີ່ວ່າໃຫ້ມັນເປັນຮູບເປັນຮ່າງ ພໍທີ່ວ່າເຮົາຈະບໍ່ໄດ້ໄປເລາະໆລອງໆ ກໍຄືໄປຢູ່ເຮືອນເພິ່ນຫັ້ນນະ ເພາະວ່າຄູດອຍກັບນ້ອງພິງກັບລູກນັ້ນແຫຼະພີ່ນ້ອງເນາະ ກໍໄປຢູ່ເຮືອນຂອງອ້າຍຮັກຫັ້ນ ກໍໄດ້ປີປາຍ ຊິຮອດ 2 ປີຫັ້ນນະ. ຊ່ວງທີ່ວ່າຄູດອຍເອົານ້ອງພິງໃໝ່ໆຫັ້ນ ກໍພາກັນໄປຢູ່ຫໍພັກ ບ່ອນທີ່ວ່າຄູດອຍໄປສອນນັກຮຽນຫັ້ນນະ. ຫຼັງຈາກອອກຈາກຄູມາ ກໍມາຢູ່ທີ່ເຮືອນຂອງອ້າຍຮັກຫັ້ນນະ ແປວ່າເປັນຄົນບໍ່ມີຫໍບໍ່ມີເຮືອນບໍ່ມີບ້ານນັ້ນແຫຼະເນາະ. ກະດຽວນີ້ກະມາເຮັດມັນແລ້ວສ່ຳໃດກະຈະເອົາສ່ຳນັ້ນໄປກ່ອນພີ່ນ້ອງເອີຍເນາະ. ກະຈະປະມານນີ້ສຳລັບຄລິບນີ້ເນາະ ແລ້ວກະສຸດທ້າຍກະຂໍໃຫ້ໝົດທຸກຄົນເນາະ ທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳ. ນອນຫຼັບກະຂໍໃຫ້ໄດ້ເງິນໝື່ນ ນອນຕື່ນກະຂໍໃຫ້ໄດ້ເງິນແສນ ແບມືກະຂໍໃຫ້ໄດ້ເງິນລ້ານເນາະ ສາທຸພີ່ນ້ອງເອີຍເນາະ. ກະຈະປະມານນີ້ ແລ້ວກະຫາກວ່າທ່ານໃດເຂົ້າມາ ແລ້ວກະຢ່າລືມເຂົ້າມາກົດໄລກົດແຊ ແລ້ວກະເບິ່ງໂຄສະນາ ເພື່ອທີ່ວ່າຈະເປັນກຳລັງໃຈໃຫ້ຄູດອຍເນາະ. ແລ້ວກະສຳລັບມື້ນີ້ຄູດອຍຕ້ອງຂໍຕົວລາໄປກ່ອນ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປເນາະ. ສະບາຍດີ.